ຊິໃຫ້ຕຳຈັ່ງໃດ? ຕຳໄດ້ແຄ່ນີ້ເດ້ ມັນເຈັບແຂນເດ້ຈັ່ງໃດ. ຂອງແມ່ເຖົ້ານີ້ ຂອງແມ່ເຖົ້ານີ້ຕຳແບບໃດ? ນ້ຳປາແດກ. ເຈັບແຂນເນາະ. ນີ້ຂອງຄົນເຖົ້າອີ່ຫຼີເດ້ເນາະ ຕຳກິນລາບ. ໂອ້ຍ ຂອງຈັ່ງຊີ້ກໍບໍ່ກິນມື້ທຳມະດາດອກ ບໍ່ກິນດອກ. ມັນອອກມາແລ້ວ ວ່າຊິໄປເຮັດປາເຫິດແລ້ວແຫຼະ. ເຂົ້າຂົ້ວຈະຢູ່ຊິເດ? ນີ້ມີເຂົ້າຂົ້ວ ໝາກເຜັດ ຢູ່ນີ້ໝົດແລ້ວນີ້ ນ້ຳປານີ້ ແຄ່ນີ້ລະ. ຜົງຊູລົດເພິ່ນກໍບໍ່ໃສ່ ບໍ່ໃສ່ນ້ຳຕົ້ມຊຸບລະ ໃສ່ຫຼາຍໆ ຜົມຊິໂລນ. ຈັກແມ່ນຫຍັງລະ ບໍ່ແຄ່ແຕ່ຜົມແລ້ວ ແມ່ນຫຍັງມັນກໍໂລນໝົດແລ້ວແຫຼະ. ສອງຕາຍາຍລາວເຮັດອັນ ລາບປາຕອງ ລາບປາ ຕອງ ລາວອັນຕຳກະຜີເຈົ້າຜີຂ້ອຍ. ໄອ້ເມຍຫັ້ນຕຳໄດ້ 3 ບາດໜຶ່ງກໍ ດຽວເຂົາຊິເວົ້າໃຫ້. ໃສ່ລະ ອັນນີ້ກໍເຂົ້າຂົ້ວ. ເຂົ້າຂົ້ວກໍຊິໃສ່ຈັກໜ້ອຍກ່ອນ. ຄັນຜູ້ໃດມີວາສະໜາກໍໄດ້ກິນເດີ ເພາະວ່າປີລະເທື່ອເດີ ເຮັດອັນລາບປາຕອງນີ້ກໍໄດ້ນະ. ນີ້ກໍນ້ຳປາແດກເພິ່ນ ນີ້ກໍເຄື່ອງປຸງເພິ່ນ ອັນນີ້ກໍເຂົ້າຂົ້ວ ນີ້ກໍນ້ຳປາ. ນີ້ກໍໝາກເຜັດຂົ້ວ. ເບິ່ງໜ້າມັນດູລະ ມັນກໍຊິໂອເຄເລີຍເດີເນາະ. ໃສ່ໜຶ່ງເຂົ້າໜຽວຈ້ຳເນາະ ໃສ່ໜຶ່ງເຂົ້າໜຽວຈ້ຳເນາະ. ເປັນພໍບໍ່ເນາະ ອັນທີ່ມັນບໍ່ໄຂ່ແດງ. ໂອ້ ເອົາແດງເຈົ້າກໍກິນບໍ່ໄດ້ລະ. ແດງກໍໝາກເຜັດມັນບໍ່ດຳ ເຂົ້າຂົ້ວບໍ່ດຳ. ຕຳຄືອີ່ຫຼີອີ່ຫຼໍເດ້. ລາວເກັ່ງ ລາວຕຳເກັ່ງ. ລາວຕຳເກັ່ງ. ໂອ້ຍ ມື້ໃດລາວກໍຕຳທຸກເທື່ອ ຄັນລາວບໍ່ຕຳກໍ ບໍ່ໄດ້ກິນ ບໍ່ໄດ້ມີແນວຮອດມື້ນີ້ດອກ. ເຈົ້າຂອງບ້ານນີ້ນະ ເຈົ້າຂອງບ້ານນັ້ນ. ຖ່າຍໄປໃຫ້ມັນເລີຍ. ຊິເບິ່ງໜ້າໃຜດ້ານ ມາໃກ້ໆດູ ມັນດ້ານແບບໃດ. ໃຫ້ຂ້ອຍບາຍເບິ່ງດູ ມັນດ້ານບໍ່ ຮູ້ບໍ່ ມັນນອນ. ບ້ານນີ້ບ້ານຂ້ອຍເດ້. Oh my god.